ເຄ ນັ້ນແຫຼະ ແນວນີ້ເລີຍ ສີ່ ຫ້າ ຫົກ ເຮົາບໍ່ມີເງິນທອນ ບໍ່ມີເງິນທອນ 630,000 70 ມີບໍ່ເລກນີ້ ເທົ່າໃດທັງເບິດ 630,000 ໂອເຄ ຢູ່ໃນນີ້ພໍດີ ປະຕູນ ເອົາ ດຽວປະຕູນແຕກເອົາ ໂອເຄ ອ້າຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ໄປສົ່ງເຄື່ອງຕໍ່ບໍ່? ໂອ້ ໂອເຄ ໂອເຄ ເປັນຈັ່ງໃດ? ນັ້ນແຫຼະເງິນເຈົ້າ. ຮະ ມານີ້ອ້າຍ ມານີ້ ໄດ້ບໍ່ ໄດ້ບໍ່? ເອົາ ພີ່ນ້ອງເອີຍ ມາຮອດເປັນທີ່ຮຽບຮ້ອຍເນາະ ຕີນເສົາເຮືອນນ້ອງໃຈດີ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະໃນຄລິບນີ້ ທີ່ບໍ່ຕູນຖ້າ ແລະ ລໍຄອຍມາດົນເນາະ ເດືອນປາຍພີ່ນ້ອງເອີຍ. ໂອເຄ ນັ້ນແຫຼະ ຮູໜຶ່ງພີ່ນ້ອງເອີຍ. ມາແລ້ວບາດນີ້ ສະບາຍດີເອື້ອຍ ຮຶບ ເອົາ ພີ່ນ້ອງເອີຍ ນີ້ແຫຼະ ເປັນບ້າບາກ ຄັກລະ ພີ່ນ້ອງເພິ່ນກໍວ່າ ເອົາໄປຊັ້ນແຫຼະ ບໍ່ຕົວເອີຍ ມັນຈັ່ງແໜ້ນໜາວ່າຊັ້ນ. ແມ່ນ ຮຶບ ຮະ ທໍ່ຫ້ອງນ້ຳບໍ່? ບໍ່ ເພິ່ນໄປສົ່ງຕ່າງຫາກ ບໍ່ແມ່ນ ບໍ່ແມ່ນໂຕນີ້ນະ ແນວນີ້ເລີຍ. ໂອ້ ຄັກແທ້ເຮີ້ຍນີ້ ຍັງຫຳນີ້ ໂອ້ ເທ່ ເທ່ແທ້ນີ້ ໂອ້ ຄັກໆໆໆໆ ຖິ້ມໄປໄດ້ມື້ວານນີ້ພີ່ນ້ອງເອີຍ ຈ້າງໃຫ້ເພິ່ນເຮັດໃຫ້ ເອົາລະເອີຍ ເຮັດໃຫ້ລະບ່າວແດ່ວ່າ ໂອ້ ຄັກໆໆໆ ພັບອີ່ຫຍັງໄດ້ປົກກະຕິບໍ່? ພັບໄລ່ອີກຕ່າງຫາກ ໄດ້ການ ໄດ້ການ ເອົາ ດຽວອັນ ຄື ດຽວເອົາເງິນໃຫ້ເດີ ໂອເຄ ມື້ວານນີ້ກໍຈ່າຍເພິ່ນແລ້ວພີ່ນ້ອງ ປະຕູນຖິ້ມນະ ໂອ້ຍ ຈັບ ວັນນີ້ເພິ່ນເຮັດໃໝ່ອັນນີ້ນະ ໂອ້ ເອີຍ ຄັກໆໆ ເຈົ້າກໍເນາະ ເອີ ຕົກໃຈເບິດ ມາຍາມໃດເນາະບາດນີ້ ມາຜູ້ດຽວ ມາຜູ້ດຽວ ສຳບາຍດີລະ ສຳບາຍດີ ສຳບາຍດີ ອັນນີ້ໄມ້ໃຫ້ລະບ່າວແດ່ ມາແລ້ວບາດນີ້ ຮຶບ ຮຽບຮ້ອຍ ເອົາບິນມາຢູ່ບໍ່ອ້າຍ? ໂອເຄ ມາ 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 ບາດນີ້ ກຳລັງເລີ່ມເອົາເສົາມາ ທາງນັ້ນກຳລັງຕິດໂຕໂລ ຕຽມຂຶ້ນພີ່ນ້ອງເອີຍ ໂອເຄ ໃສຍອດລວມ ອັນນີ້ບໍ່? ແມ່ນ ໂອ້ ໂອເຄພີ່ນ້ອງເອີຍ ເທົ່າໃດນີ້? 630,000 ໂດຍ ໂອເຄ ອັນ ບໍ່ໄດ້ເອີຍ ໃຫ້ຂ້ອຍຫາແດ່ກວ່າຈັກໜ້ອຍ ເອົາ ຫານີ້ເດີ ຈ່າຍອັນນີ້ກ່ອນ ຈ່າຍຄ່າເສົາເພິ່ນກ່ອນຈັກໜ້ອຍ ຮ້ອນເດ້ ຝົນຊິຕົກອີກເດ້ນີ້ 630,000 ພີ່ນ້ອງເອີຍ ເສົາໜຶ່ງ 70,000 ຈຳນວນເກົ້າຕົ້ນ ຖື ໃຫ້ຖື ຍິ້ມເປີຍໆຢູ່ ເຈົ້າເນາະ ເຮຍແລ້ວໃຈດີເອີຍ ຫົວ ເຮຍແລ້ວເງິນເຈົ້າ ໂອ້ຍ ອັນ ຫັກຈະເນາະຂອງຂ້ອຍນະ ໃຊ່ ຖືໄປຖືມາຢູ່ພີ່ນ້ອງເອີຍ ດຽວແປັບໜຶ່ງເດີ ຖືຖ້າ ຈ່າຍເງິນກ່ອນ ຖືຖ້າ ແມ່ນ ສອງ ສາມ ສີ່ ຫ້າ ຫົກ. ເຮົາບໍ່ມີເງິນທອນ. ບໍ່ມີເງິນທອນ. 630,000 70 ມີບໍ່ເລກນີ້? ເທົ່າໃດທັງເບິດ? 630,000. ໂອເຄ ຢູ່ໃນນີ້ພໍດີ ປະຕູນ ດຽວປະຕູນແຕກເອົາ. ໂອເຄ ອ້າຍ ຂອບໃຈຫຼາຍໆເດີ ເດີ ຂອບໃຈຫຼາຍໆ. ໄປສົ່ງເຄື່ອງຕໍ່ບໍ່? ໂອ້ ໂອເຄ ໂອເຄ ເປັນຈັ່ງໃດ? ນັ້ນແຫຼະເງິນເຈົ້າ ເງິນເຈົ້າແລ້ວນະ. 130,000. ກະເດປະຕູນຕື່ມ 20. 630,000. ພີ່ນ້ອງ ອັນນີ້ ຄືນີ້ຂ້ອຍແລກເທົ່າໃດເກາະ ບໍ່ໄດ້ມື້ກີ້ນີ້? ເຈົ້າໃຫ້ໄປໄດ້ 30 ແລ້ວກໍຍັດໃສ່ອີກ 20,000. ແມ່ນຈົບເນາະ ໂຕນີ້ເນາະ. ຂ້ອຍກໍລືມຄືພວກຂ້ອຍ ຂ້ອຍກໍໄດ້. ຂ້ອຍຢ້ານມັນຂາດແລ້ວມັນໄໝ້ໂພດ ໄໝ້ຈົນແບບບໍ່ກ້າຈັບແຮງຫັ້ນນະ ກໍຊິວ່ານີ້ນະ. ໂອເຄ ມາ ບາດນີ້ພີ່ນ້ອງເອີຍ ຖືວ່າໄດ້ຈ່າຍໄປລະ ໃນສ່ວນໂຕນີ້ເບິດໄປຢູ່ 630,000. ມື້ນັ້ນເຮົາເທົ່າໃດມື້ນີ້? 6,660,000. ໂອ້ ສຸດຍອດ ຄວາມຈຳກໍດີຢູ່ເດ້ນີ້. ວັນນັ້ນເວົ້າວ່າບໍ່ເກັ່ງ. ອ້າວ ກໍມີແຕ່ວ່າ ນີ້ແຫຼະທີ່ລາວບ່າວຕິດຕາມມາໃຫ້ ມາເບິ່ງພີ້. ຖ້າວ່າແບບຊີ້ນະ ມັນຍາກໆແດ່ໜ້ອຍໜຶ່ງພີ່ນ້ອງ. ໂຕນີ້ນີ້ຫຼອມມາໃໝ່ໆເດ້ ສອງອັນ ສາມອັນ ສີ່ອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຮະ? ອັນໃດ? ບໍ່ໄດ້ເວົ້າ. ຮະ? ອັນນີ້ນີ້ຊິເປັນບ່າບາກ ເວລານັ້ນແຫຼະ ເອົາເສົາມາຕັ້ງນີ້ເດ້ ຕັ້ງນີ້ ຖ້າປັບນີ້ກໍນັອດອັນນີ້ ຄວາມແໜ້ນໜາກໍຊິແຂງແຮງກວ່າເກົ່າ. ຖ້າວ່າເປັນຕີນຕັ້ງພຽງເລີຍນັ້ນ ຖາມວ່າມີບໍ່ມີພີ່ນ້ອງ ແຕ່ວ່າຄວາມປອດໄພມັນກໍຊິໜ້ອຍຫັ້ນແຫຼະ ເວົ້າງ່າຍໆ. ອັນນີ້ຍັງບໍ່ພໍໄດ້ເຮົານັອດຍຶດນີ້ ຍຶດຄືໄປຊິ ເຈາະໃສ່ກັນເລີຍ ຫັນໃສ່ກັນ. ມາແລ້ວພີ່ນ້ອງ ມາແລ້ວ. ບາດນີ້ກໍຖືວ່າຈົບໄປໃນສ່ວນໂຕນີ້ ຖືວ່າໄດ້ມາຄົບແລ້ວ ສອງ ສີ່ ຫົກ ແປດ ເກົ້າ ນັ້ນກໍເກົ້າ ພໍດີ. ມີແຕ່ສ່ວນທີ່ເຫຼືອກໍແມ່ນອຸປະກອນເຄື່ອງເຮືອນ. ບາດນີ້ແມ່ນທາງອາຈານລາວ ແມ່ນໄດ້ເອົາລາຍການນຳຊ່າງແຫຼະ ລາຍການໄມ້ ແລ້ວກໍຈັ່ງໂທສັ່ງວ່າມັນຕ້ອງໃຊ້ໄມ້ຈັກໂຕຈັກໂຕ ໃຊ້ໄມ້ເສັ້ນຈັກເສັ້ນ ຊິເບິດຈຳນວນເທົ່າໃດ ດຽວເບິ່ງນຳອາຈານລາວພີ່ນ້ອງເນາະ. ເພາະວ່າບໍ່ຕູນຍົກໃຫ້ທາງອາຈານລາວ ຜູ້ເພິ່ນມີງົບຫຼາຍ ຮັບໃນສ່ວນນັ້ນໄປຈັ່ງຊີ້ນະພີ່ນ້ອງເນາະ. ບໍ່ຊັ້ນແລ້ວມັນນຳບໍ່ຕູນນີ້ ຖ້າວ່າຊິຊື້ຊຸດເຄື່ອງເຮືອນນີ້ກໍມັນຍັງບໍ່ພໍ ມີແຕ່ວ່າບໍ່ຕູນພໍໃນສ່ວນໃດແມ່ນບໍ່ຕູນຊື້ໃນສ່ວນນັ້ນ ງົບທີ່ບໍ່ຕູນມີນີ້ ບານປະຕູບໍ່ ຫຼືວ່າຊິເປັນວົງກົບບໍ່ ຈັ່ງວ່າກັນພີ່ນ້ອງເອີຍເນາະ. ຄົງຊິບໍ່ມີໃຜລັກໄປລະວ່ານີ້ເນາະ ບໍ່ມີດອກເນາະ. ຖ້າວ່າເພິ່ນລັກ ຖ້າວ່າເພິ່ນຢາກໄດ້ໃຫ້ເພິ່ນເອົາໄປໂລດເດີ ເພິ່ນແບກໄດ້ນະ. ໂອ້ ເວົ້າຜູ້ຊ່າງເອີຍເນາະ. ອ້າວ ເຂົາແບກໄດ້ໄດ໋. ຮະ? ຍັງເຂົາແບກໄດ້ເນາະ. ອັນໃດເກາະ? ຜູ້ດຽວຍັງໄດ້. ເວົ້າໃໝ່ດູ. ວ່າຢາກເຂົາແບກໄດ້. ເອີ ເພິ່ນແບກໄດ້ ບໍ່ແລ້ວ ເຮົາກໍເຝົ້າແຫຼະເນາະ. ເອີ ກໍເບິ່ງນີ້ແຫຼະ ເຫັນວ່າກໍໄດ້. ອ້າວ ເຮົານອນ ເຮົານອນ ໝາກໍຊິບໍ່ເຫົ່າແດ່ບໍ່ ເຫັນວ່າກະ. ເອົາ ໂອເຄ ມາ ພໍໄດ້ມາ ຂອບໃຈຫຼາຍໆເດີ. ໂດຍ ໂອເຄ ເອົາບໍ່ ມາ ຢືມໄປເດີ ຂອບຄຸນ. ໂອ້ ສະບາຍດີ ບໍ່ໄດ້ ສະບາຍດີ. ມາ ບາດນີ້ພົບເຈີກັນເນາະພີ່ນ້ອງເນາະ. ກໍຖືວ່າໄດ້ມາເປັນທີ່ຮຽບຮ້ອຍບາດນີ້. ໂອເຄ ເຈົ້າມາແຕ່ໃສນະ? ມາແຕ່ບ້ານດົງ. ຮະ? ມາແຕ່ບ້ານດົງ. ມາແຕ່ບ້ານດົງ. ໂດຍ. ໄປສາກໂທລະສັບ. ໄປເອົາ ລຸງເຮັດອັນນັ້ນ ເຮັດກິນໄກ່ ລຸງເຮັດກິນໄກ່ ໂດຍ ໄປສາກໂທລະສັບຊັ້ນບໍ່? ຄືໄປໄກແທ້ ຢູ່ໃນນີ້ມັນໝ່ອງສາກເຕັມ ບໍ່ມີສາຍສາກຂ້ອຍ ຂອງເຈົ້າບໍ່ມີສາຍສາກ. ໂອ້ຍເນາະ ສາຍສາກອີ່ຫຍັງຂອງເຈົ້ານະ? ຊຳຊຸງ ບໍ່ຮູ້ ໂທລະສັບເຈົ້າຫັ້ນໃດ? ສາຍສາກຫົວໃຫຍ່ ສາກຫົວໃຫຍ່ ໂດຍ ຫົວໃຫຍ່ແບບໃດລະ? ມັນເປັນວີໂວ້ນີ້ບໍ່? ຂ້ອຍບໍ່ຮູ້ ໄປເອົາມາໃຫ້ລາວບ່າວເບິ່ງດູໄປ. ໂທລະສັບຂ້ອຍສາກຢູ່ເຮືອນລຸງ. ອໍ ຢືມສາຍສາກລຸງ ຢືມສາຍສາກລຸງ. ໂດຍ ສາຍສາກລຸງຖືກບໍ່? ຖືກ ຖືກເນາະ. ໂດຍ ມາພີ້ລະ ມັນຮ້ອນ. ໂອເຄ ມາ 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 ມານັ່ງຄຽງກັນຢູ່ພີ້. ໂອ້ຍ ເນາະ ໂອເຄ ສະບາຍດີ. ໂດຍ ເອົາແດ່ໜ້ອຍໜຶ່ງເດີພີ່ນ້ອງເດີ. ມາ ອັນນີ້ຖືວ່າໄດ້ ມາ ເອົາຈັ່ງຊີ້ ທຸກຄັ້ງນີ້ເຈົ້າສາກໂທລະສັບນີ້ ເຈົ້າເອົາຂອງໃຜ? ຢືມສາຍສາກພໍ່ນ້ອງລ້ຽງ. ຢືມສາຍສາກພໍ່ນ້ອງລ້ຽງ. ບາງເທື່ອກໍຢືມສາຍສາກນ້າສາວ. ສາຍຂອງມັນເອງຂາດບໍ່? ຂາດແຕ່ດົນແຫຼະ. ໂດຍ ສະແດງວ່າຈາກແຕ່ລະຄັ້ງນີ້ມີ ບໍ່ຂອງພໍ່ນ້ອງລ້ຽງກັບຂອງນ້າສາວ. ໂດຍ ສອງຄົນນີ້ ຮູໃຫຍ່ຈັ່ງຊີ້ບໍ່? ແບບນີ້ແມ່ນບໍ່? ໂດຍ ໂອເຄ ໂອເຄ ມີແຕ່ວ່າເອົາຈັ່ງຊີ້ຊະ ແຕ່ດູໂຕນອີ່ຫຼ້າເພິ່ນພີ່ນ້ອງເອີຍເນາະ. ດຽວລາວບ່າວຊິເອົາເງິນເຈົ້ານີ້ຊື້ມາໃຫ້. ໂດຍ ເດີ. ໂດຍ ຄົງຊິບໍ່ແພງປານໃດດອກພີ່ນ້ອງເອີຍ. ດຽວຊິເບິ່ງໃຫ້ທາງອີ່ຫຼ້າເພິ່ນ ເພາະວ່າມັນຢືມ ບາງເທື່ອເພິ່ນກໍຢາກສາກ ເຮົາກໍຢາກສາກເນາະ. ໂດຍ ດຽວມັນກໍຊິຖ້າ ມັນຊິຍາດກັນ ກໍເລີຍ ດຽວບ່າວຕຸນຈະເບິ່ງໃຫ້ຫຼານກ່ອນພີ່ນ້ອງເນາະ. ເອົາ ມາພູດຄຸຍກັນ ຖາມອັນທາງເອື້ອຍລາວກ່ອນ ເປັນແນວໃດຄ່ຳຄືນ ນອນມື້ຄືນທີ່ຜ່ານມາ ນອນໃສ? ນອນເຮືອນສາວສີດອກແຄ. ນອນເຮືອນສາວສີດອກແຄນີ້. ໂດຍ ທາງເຈົ້າເດ? ນອນຢູ່ເຮືອນແມ່ເຖົ້າ. ນອນຢູ່ເຮືອນແມ່ເຖົ້າ. ໂດຍ ບໍ່ໄດ້ມີໃຜມາກໍ່ກວນວຸ່ນວາຍລະວ່າມື້ຄືນນີ້? ໂດຍ ເພິ່ນບໍ່ໄດ້ກັບມາອີກບໍ່? ໂດຍ ອໍ ໄຄຢູ່ຊັ້ນເນາະ. ທີແລກກໍກັງວົນຫັ້ນແຫຼະ ກັງວົນຫັ້ນແຫຼະ ກໍຢ້ານມາໃນກາງຄ່ຳກາງຄືນ ເຮົາພັດເນາະ ຜູ້ຍິງບາດນີ້ພີ່ນ້ອງເອີຍ ບໍ່ມາວຸ່ນວາຍກໍໂອເຄແຫຼະເນາະ ຕ່າງຄົນຕ່າງຢູ່ ແມ່ນບໍ່ມີບັນຫາຫຍັງ. ມີຫຍັງ ລະວອນ ຍິ້ມເປີຍໆຢູ່ທາງນັ້ນເນາະ. ໃຈດີຫົວນະວອນ ບໍ່ ແມ່ນບໍ່ໃຈດີ? ຫົວແຂ້ວລາວແມ່ນບໍ່? ແຕ່ກ່ອນແຂ້ວລາວໝົດຫຼົ່ນ. ຮະ? ແຂ້ວລາວໝົດຫຼົ່ນ. ແຂ້ວລາວລະເບິດຫຼົ່ນ. ໝົດເລີຍ. ບໍ່ມີ. ບໍ່ມີ. ບໍ່ ກິນເຂົ້າ ຍັງຢູ່ ຍັງຢູ່ຕຳຫຼວດ. ກິນເຂົ້າໄດ້ຊັ້ນ? ກິນໄດ້ຢູ່. ເອົາແຂ້ວໃສ່ຫຍ້ຳ. ບໍ່ ແຕ່ກ່ອນເຮົາເອີ້ນລາວບັກອ້າຍຫົວໂລ້ນ ແຂ້ວຫົວໂລ້ນ. ແຂ້ວຫົວໂລ້ນ ມັນມີແຕ່ເພັດມັນນີ້ຫວາ? ແຂ້ວນີ້ບໍ່ມີ. ບໍ່ ຍັງຢູ່. ຍັງຈັກເຫຼັ້ມ? ປ້ອນຫົວໝົດເລີຍ. ບໍ່? ໂດຍ. ກັນຊົນທາງໜ້ານີ້ບໍ່ມີບໍ່? ໂດຍ. ບໍ່ ບໍ່ມີ. ທາງລ່າງເດ້? ມີຢູ່ ມີແຕ່ໜ້ອຍ. ຊ່ວງລາວປະມານຈັກປີ? ປະມານຈັກປີກິນໄປດວນ? 7-8 ປີ. 5 ປີ 5 ປີ. ປະມານ 5 ປີ 5 ປີນີ້ຄືສ່ຳນ້ອງຕີໜຶ່ງນີ້ແຫຼະ ຊ່ວງນີ້ ຕີໜຶ່ງກໍ 5 ປີ. ຂອງໃໝ່ໄປໃຊ້ເບິ່ງແດ່ເດີ. ຮະ? ຢືມຂອງໃໝ່ໄປໃຊ້ເບິ່ງແດ່ເດີ. ໂອເຄ ໂອເຄ ລອງເບິ່ງ ທົດສອບເບິ່ງເດີ. ເຂົ້າໃຈເຮັດໄດ້ພີ່ນ້ອງເອີຍ ຄັກ. ປ້າດວນ ໄມ້ດວນ ໄອ້ຄືດວນ. ບໍ່ໄດ້ ຕິດໃຈ. ໂອ້ຍ ເກີດເດ້ ລອງເບິ່ງ ລອງເບິ່ງ ຂ້ອຍໃຫ້ເຈົ້າທົດສອບໂລດນະ. ໂດຍ ໂດຍ. ຖ້າວ່າມັນຜ່ານຫຼືບໍ່ຜ່ານກໍແມ່ນຊິໄດ້ຮູ້. ຖ້າວ່າມັນຜ່ານກໍແມ່ນ ໂອເຄ ບ່າວຕູນປະແລ້ວພີ່ນ້ອງເອີຍ ຖິ້ມແລ້ວ ມັນບໍ່ໄດ້. ມື້ວານນີ້ໃຫ້ທາງບັກຫຳເພິ່ນລອງຫັນເບິ່ງ ແລ້ວເພິ່ນຫັນໄປຫັນມາແລ້ວມັນແຕກ ແຕກແລ້ວລາວເວົ້າວ່າຊັ້ນ. ແຕກຖິ້ມໂລດຫຳເອີຍວ່າ. ພໍດີຈັກເພິ່ນໄປມີໄອເດຍຄິດຂຶ້ນມາໄດ້ໃດ ເອົາໄມ້ມາແລ້ວກໍເຈາະເຮັດ ແລ້ວກໍເປັນແງ່ມເລີຍ ແລ້ວກໍໜີບເຂົ້າຫັ້ນ ໄມ້ນັອດຈັບບາດນີ້ ໄດ້ເລີຍ. ໂອ້ ຍອມຮັບຢູ່ ເກັ່ງເພິ່ນນີ້ກໍໄດ້. ໂອ້ຍ ຄືບ່າວຕູນ ເຈົ້າຄົງເຮັດຖິ້ມໝົດແຫຼະເນາະ. ຄືເຈົ້າເດ້ ຄືກັນ ຖິ້ມໝົດແລ້ວເນາະ. ເອົາ ບໍ່ຮູ້ແຫຼະ ບໍ່ຮູ້ຄຳເຮັດເນາະ. ໂດຍ. ເອົາ ພາກັນກິນເຂົ້າແລ້ວບໍ່ມື້ນີ້? ກໍຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ບໍ່? ມັນຊິຄ່ຳແນວໃດ? ລຸງເຮີມເຮັດກິນ ວ່າຊິກິນຢູ່ເຮືອນລາວ. ລຸງເຮີມເຮັດຫຍັງນະ? ໄກ່ ໄກ່ໃຕ້ນ້ຳ. ໄກ່ໃຕ້ນ້ຳ. ອົບໄກ່ໃຕ້ນ້ຳ. ເຄີຍກິນຢູ່ບໍ່? ບໍ່ເຄີຍ. ຄັ້ງແລກເດ້ນີ້ເນາະ. ຄັ້ງແລກ ຕອນນີ້ຍັງບໍ່ໄດ້ກິນ. ແຕ່ຕອນນີ້ນະຍັງບໍ່ທັນກິນຢູ່. ດຽວລາວ ລຸງເຮີມກຳລັງເຮັດກິນ. ອໍ ດຽວລາວບ່າວຊິເອົາຂະໜົມໃຫ້ກິນຮອງທ້ອງຖ້າເນາະ. ຊື້ມາຢູ່ໃນຕະກ້ານະ ຮອງທ້ອງໄປກ່ອນ. ພໍດີວ່າມັນ ທາງນ້ອງເພິ່ນ ອີ່ຫຼ້າເພິ່ນເມືອສາກໂທລະສັບ ພີ່ນ້ອງເອີຍ ຢູ່ເຮືອນນີ້ ມັນບໍ່ມີສາຍສາກ ແລ້ວກໍເລີຍເມືອຢືມ ເມືອຂໍສາກຢູ່ເຮືອນເລີຍ ຢືມສາຍສາກເລີຍຈັ່ງຊີ້ນະ. ສາຍສາກເພິ່ນບໍ່ມີ ແລະບັດນີ້ແຫຼະ ທາງລຸງເຮີມເຮັດກັບເຂົ້າ ຊິເຮັດກັບເຂົ້າອົບໄກ່ໃຕ້ນ້ຳສູ່ກິນວ່າຊັ້ນ. ກໍຢູ່ເຮືອນພຸ້ນແຫຼະ ຫາກະມານີ້ວ່າຊັ້ນ. ພໍດີທາງລາວບ່າວກໍແວະກິນເຂົ້າຢູ່ຮ້ານເອື້ອຍເພິ່ນນັ້ນແຫຼະ ກໍເລີຍມາກ່ອນ. ພໍດີແວະເຂົ້າໄປຖາມຕີນເສົາ ພໍດີມາໜ້ອຍໜຶ່ງ ແລ້ວກະເພິ່ນກະເອົາມາສົ່ງພີ່ນ້ອງເອີຍ. ກະຖືວ່າໄດ້ມາຄົບເປັນທີ່ຮຽບຮ້ອຍບາດນີ້. ນີ້ແຫຼະທີ່ລາວບ່າວຖ້າ ລາວບ່າວສັ່ງຕັ້ງແຕ່ອັນກ່ອນ ຍັງບໍ່ທັນປີໃໝ່ເນາະ. ແມ່ນ. ໜ້າເຫັນບໍ່ລຸງ ລຸງໜວດບໍ່ເຊື່ອຂ້ອຍຫາ. ລຸງໜວດວ່າແນວໃດ? ລຸງໜວດວ່າຫາກະສັ່ງ. ເພິ່ນ ລາວວ່າຫັ້ນບໍ່? ໂດຍ. ຄິດວ່າລາວບ່າວຫາກະສັ່ງ. ໂດຍ. ພຸ້ນແຫຼະ ລາວບ່າວສັ່ງຕັ້ງແຕ່ກ່ອນຮອດປີໃໝ່ ຕັ້ງແຕ່ວັນທີ 18 ທີ 9 ພຸ້ນເນາະ. ລາວບ່າວລົງກັບວັນທີ 10 ເບາະ 10 ເມສາເນາະ. ແລ້ວກໍຕື່ນມາກໍແມ່ນບຸນເດ້ ທີ່ລາວບ່າວຊວນລົງໄປຫຼິ້ນບຸນໃຫຍ່ນັ້ນ. ບຸນປີໃໝ່ນະ? ບໍ່ ບຸນໃຫຍ່ ບຸນບັ້ງໄຟນັ້ນ. ຕໍ່ມາແລ້ວກໍແມ່ນສົງການເລີຍນະພີ່ນ້ອງ ແລ້ວກໍຍາວມາເລີຍ ເດືອນປາຍເນາະ. ເດືອນນີ້ຊິເບິດນີ້ແຫຼະພີ່ນ້ອງເອີຍ ເກືອບ 2 ເດືອນ. ລາວບ່າວສັ່ງຕີນໃຫ້ເພິ່ນເຮັດຕີນເສົານີ້ ຄວາມສູງເພິ່ນກໍຊິປະມານ 60 ເຊັນ ພໍດີແຫຼະ ຕໍ່ໃສ່ກັບເສົາຕົວນີ້ ສູງພໍດີງາມພີ່ນ້ອງ. ອ້າວ ນີ້ ນັ້ນຄືຕິ ຮະ ຕົວນັ້ນນະ ຕົວນັ້ນນັ້ນເພິ່ນເອົາເຕ້ຍເດ້. ອັນນີ້ນີ້ເຮົາເອົາໃສ່ 60 ເຊັນນະ ເຮົາຊິຂຸດຂຸມຝັງຕີນເສົາມັນຫັ້ນ ເອົາຕີນຖົມ ແລ້ວກໍສູງຂຶ້ນອີກແດ່ ນ້ອງເອີຍເນາະ. ຄັກຢູ່ບໍ່? ຄັກ ຄັກຢູ່. ນັ້ນແຫຼະ ຕີນເສົາເຮືອນເຈົ້າ ຕຽມພ້ອມໄວ້ໃຫ້ ກົດເອົາເດີ ຈັກໜ້ອຍ ດຽວກະສັ່ງໄມ້ສັ່ງຕອກມາໃຫ້ ແລ້ວກະຊ່າງເພິ່ນກະຊິລົງມືເຮັດແຫຼະ. ຄາດວ່າໜ້າຈະບໍ່ດົນດອກ ຈັດແຈງໄວ້ກ່ອນ ເບິ່ງບິນ ຢາກເຂົ້າວ່າຊັ້ນພີ່ນ້ອງເອີຍ ນັ່ງໜ້າຫງອຍຢູ່. ຈັກເພິ່ນເຮັດໄປສັງແຕ່ເຊົ້າບໍ່ກິນ ເຮັດຫຍັງແຕ່ເຊົ້າຄືບໍ່ກິນເຂົ້າ? ບໍ່ຢາກກິນ ບໍ່ຢາກກິນ. ລຸງເຮີມຊື້ຢູ່ຮ້ານ ຮະ? ວ່າລຸງເຮີມຊື້ອາຫານຢູ່ ແຕ່ບໍ່ຢາກກິນ. ເວົ້າຫຼັງໆໃຫ້ລະເວົ້າໄດ້ຍິນນຳແດ່ FC ປ້າລຸງເພິ່ນ ວ່າລຸງເຮີມຊື້ອາຫານຢູ່ ແຕ່ອີ່ມບໍ່ຢາກກິນ. ອໍ ສະແດງວ່າກິນກ່ອນໜ້ານັ້ນນະນີ້. ສະລີນີ້ມັນບໍ່ໄດ້ແຮງກິນເຂົ້າ ແຕ່ມັນກິນແຕ່ຂະໜົມ ກະພໍມັນແບບນີ້ ສ່ວນຫຼາຍແມ່ນບໍ່? ໂດຍ. ບໍ່ບຸນໃຫ້ ເຂົ້າກະມັນບໍ່ຫຼາຍກິນ. ເຂົ້າປຸ້ນມັນປາອັນນັ້ນ ແລ້ວໃຫ້ຂະໜົມ. ເອີ ຈັ່ງພໍແລ້ວ ຈັ່ງວ່າບໍ່ຢາກເຂົ້າ ເພິ່ນກິນຂະໜົມນຳແດ່ແລ້ວເນາະ. ເອີ ເພິ່ນກິນຂະໜົມມານຳແດ່. ບາງຄົນກິນຂະໜົມແດ່ ກິນເຂົ້າກໍຫຼາຍແລ້ວ. ນີ້ເຂົ້າກໍບໍ່ຫຼາຍ ບໍ່ປານໃດ. ເພາະບາງເທື່ອກິນຫຼາຍ ບາງເທື່ອກິນໜ້ອຍ. ກໍຍອມຮັບພີ່ນ້ອງ ບັດຍາມເພິ່ນກິນນີ້ກໍກິນຄັກເລີຍດີເດ້. ບໍ່ ຖ້າເຮົາບໍ່ໄດ້ກິນ ບໍ່ໄດ້ກິນ. ຮະ ຖ້າເຮົາຫິວເຂົ້າເຮົາກິນແດ່. ແຊບອັນຫຼາຍ ມື້ບໍ່ໄດ້ແຊບກໍບໍ່ຫຼາຍດອກ ມື້ລະຢ່າງ. ເວົ້າງ່າຍໆ ຊ່ວງໃດທີ່ແບບວ່າຫິວເຂົ້າແດ່ ບວກກັບອາຫານແຊບແດ່ ກິນຫຼາຍໂຕນີ້. ເອີ ບໍ່ຕິດອກ ລາວບ່າວກໍຄືກັນນັ້ນແຫຼະ. ລາວບ່າວກໍຄຳວ່າກິນແລ້ວມັນແຊບນີ້ກໍ ໂຢ້ ກິນຈົນອີ່ມພຸ້ນແຫຼະ. ຄຳມັນບໍ່ແຊບນີ້ກໍຊິບໍ່ປານໃດ. ຄືກັນ. ເອີ ຄືກັນ. ເອົາ ໃຫ້ຈ້ຳແຈ່ວໝາກພິກນີ້ ໂຕຊິກິນຫຼາຍໆບໍ່? ແນ່ ກັບລາບຊີ້ນເດ້ບາດນີ້. ກິນຫຼາຍ. ເອີ ຄືກັນ ກິນຈົນອີ່ມພຸ້ນແຫຼະເນາະ. ເຮັດໄດ້ຊັ້ນ. ເອົາເນາະພີ່ນ້ອງ ພໍດີ ຕີນເສົາ ນີ້ເດີ ເຮົາຈ່າຍ ລາວບ່າວຈ່າຍໄປ ແສນ 6 ແສນເທົ່າໃດ? ໄປກະຊ່າງ 30. ເອີ ເນາະ ຊິແມ່ນຢູ່ ໄດ້ຍິນຢູ່ດອກລາວບ່າວພຸ້ນ ປ້າລຸງເພິ່ນ. ເອີ ສົ້ມຫຍັງລະ? ໝາກມ່ວງ. ໂອເຄ ໂອເຄ ກິນຖ້າ ກິນຖ້າ. ນ້ອງໄວກັບນ້ອງໄຊມາແຕ່ເຊົ້າພຸ້ນຈັງນີ້. ລາວມາຕອນເຮົາວ່າຊິໄປລົງເຮືອນລຸງເພີມນະ. ລາວວ່າຊິໄປນຳ ແຕ່ນັ້ນລາວເຫັນສາວລາມາແລ້ວ ເລີຍລາວວ່າຖ່າຍຄລິບສາວລາ ເລີຍລາວບໍ່ໄດ້ໄປ. ອໍ ໂອເຄ ໂອເຄ ພີ່ນ້ອງເອີຍ. ເອົາ ນີ້ເດີພີ່ນ້ອງເດີ ແຈ້ງອີກຮອບໜຶ່ງ ລາຍການ ໃບບິນເນາະ ໃນລາຄາ 630,000 ຈຳນວນເກົ້າເສົາເນາະ ຖືວ່າໄດ້ຈັດແຈງມາໃຫ້ຄົບເປັນທີ່ຮຽບຮ້ອຍ. ນີ້ກະຫາຍກັງວົນໄປອີກສ່ວນໜຶ່ງພີ່ນ້ອງເອີຍ. ມີແຕ່ວ່າຢາກໃຫ້ທາງເຈົ້າເດີ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນໃຈດີທີ່ເພິ່ນຊົດຊ່ອຍມາຫຼາຍໆທ່ານເດີ. ເອົາ ເວົ້າຜ່ານນີ້ແຫຼະນາງເອີຍ ໃຫ້ພອນໃຫ້ໄຊເພິ່ນແດ່ເດີ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຊື້ຕີນເສົາມາໃຫ້ລູກໃຫ້ຫຼານ. ຂໍໃຫ້ສຸຂະພາບແຂງແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນ, ມາໃສໄປໃສກໍຂໍໃຫ້ເດີນທາງປອດໄພ. ສາທຸ ສາທຸເນາະ. ເອົາ ທາງບ່າວຕູນກໍໃນນາມຕາງໜ້າເປັນສະພານບຸນໃຫ້ກັບທາງນ້ອງໃຈດີ ຄອບຄົວນ້ອງໃຈດີເນາະ ກໍຖືວ່າໄດ້ຕີນເສົາມາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ທາງບ່າວຕູນກໍຖືວ່າໄດ້ທຳໜ້າທີ່ໝ່ອງນີ້ແລ້ວເສັດສິ້ນລະ ໃນຈຸດໆນີ້ເນາະ. ກະດຳເນີນການອີກຕໍ່ໄປພີ່ນ້ອງເອີຍ ລໍລຸ້ນລໍເບິ່ງລໍຊົມນຳກັນ ວ່າຊິໄດ້ຕັ້ງໄດ້ຍົກໄດ້ຍໍມື້ໃດ ຝາກຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຜູ້ໃຫຍ່ໃຈດີຫຼາຍໆທ່ານທີ່ຮ່ວມສົມທົບໃນຄັ້ງນີ້ເນາະ. ຜູ້ໃຫຍ່ໃຈດີເພິ່ນກະຫຼາຍໆເຈົ້າ ຫຼາຍໆທ່ານທີ່ໃຫ້ບ່າວຕູນເປັນສະພານບຸນໃຫ້ ກໍຂໍຂອບບຸນຂອບຄຸນ ຂອບອົກຂອບໃຈ ຂໍຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ໄປໃສມາໃສກໍຂໍໃຫ້ເດີນທາງຕະຫຼອດປອດໄພ ຂຶ້ນເໜືອລ່ອງໃຕ້ກະໄປຮອດຈອດໃຫ້ເຖິງເນາະ. ຂໍໃຫ້ລ່ຳຂໍໃຫ້ລວຍ ສິ່ງທີ່ສຳຄັນກໍສຸຂະພາບຈົ່ງແຂງແຮງເດີເນາະ. ສາທຸເດີ ສາທຸຫຼາຍໆ. ເອົາ ກໍຖືວ່າສົມມາພາຄວນລະບັດນີ້ພີ່ນ້ອງເອີຍ ກໍຖືວ່າຍັງຢ້ານຢູ່ບໍ່ ຍາມມັນເຫ່ຍ? ຢ້ານຢູ່ບໍ່? ຖ້າເຂົາລັກບໍ່ມີເຮືອນ. ຖ້າວ່າເຂົາລັກຕີນເສົາໄປ ຢ້ານບໍ່ມີເຮືອນ ເຮັດແນວໃດຊັ້ນບາດນີ້? ເຮົາຊິໄປໄວ້ຢູ່ໃສຊັ້ນ? ຕອນແລກນີ້ໃຫ້ພໍ່ລະໄກ່ ແບບວ່າໄວ້ຢູ່ເທິງເຮືອນ. ເອົາຂຶ້ນເທິງເຮືອນ? ບໍ່ ແບບວ່າ ນັ້ນຢູ່ລຸ່ມນະ ບັກ ຢູ່ຕາລ່າງພຸ້ນບໍ່? ໂດຍ. ວ່າຕິ ໂອ້ ຄົນຊິເອົາບໍ່ຊ່ຳນີ້? ຄຳເພິ່ນຊິມາລັກນີ້ ເພິ່ນບໍ່ລັກບລັອກນ້ອງກອງມີຫັ້ນບໍ່ ດີກວ່າ. ເອົາໄວ້ບ່ອນກົກກ້ວຍກໍໄດ້ເນາະ. ໄດ້ ວາງນີ້ກໍໄດ້ແຫຼະ ຊິເປັນຫຍັງເດ. ກ້ອນດິນບລັອກແຮງເບົາກວ່າຕີນເສົາແຫຼະ. ບລັອກກ້ອງມີນະເນາະ. ເຂົາບໍ່ໄດ້ລັກດອກ ແຕ່ຢ້ານຊື່ໆ. ຢ້ານຊື່ໆ. ໂດຍ. ບໍ່ເຄີຍເຮັດດອກ. ບໍ່ເປັນຫຍັງດອກ ບໍ່ເສຍດອກ ຕີນເສົາເດ້. ມາກໍ ມາແລ້ວກໍມາເຮົາແຫຼະ. ເປັນຫຍັງເດ້ບາດ ນ້ອງລາວຕິ. ອ້າຍລາວຕິ. ໂອ້ ອ້າຍຕິນ້ອງ. ໂອ້ຍ ໂອ້ຍ ເອົາອ້າຍຕີນ້ອງ. ໂດຍ. ໂອ້ຍເນາະ ຄັກແນ່ເລີຍພີ່ນ້ອງເອີຍ. ມິດ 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 ຢ່າໃຫ້ ຢ່າໃຫ້. ຄຽດຄັກຄຽດແນ່ເດ້ບາດນີ້. ເອົາ ໂອເຄພີ່ນ້ອງເອີຍ ໄປ ມີແຕ່ໄປເອົາຂະໜົມນຳລະວ່າ ຢູ່ລົດພຸ້ນໄປ. ມາ ຍັງໃຫ້ກິນຂະໜົມຖ້າພີ່ນ້ອງເອີຍ. ທາງອີ່ຫຼ້າເພິ່ນກໍຫິວວ່າຊັ້ນ. ມາ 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 ຮຶບ ຮຶບ ໂອ້ຍ ຄຶ້ມ ຝົນຊິຕົກອີກແຫຼະ. ເປັນຫຍັງເດ້ບາດນີ້. ໂອເຄ ເອົາ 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 ແຕ່ວ່າທັນໄດ້ກິນເຂົ້າກິນນ້ຳ ເພື່ອລຸງເຮີມເຮັດກັບເຂົ້າກັບນ້ຳສຸກ ກິນກ່ອນ. ຂອບໃຈ. ໄປ ຢູ່ດີມີແຮງບາດນີ້ ທາງລາວບ່າວລ່ຳລາຈົບຄລິບກ່ອນເດີ. ສະບາຍດີເດີ. ສະບາຍດີເດີ. ມາໃໝ່ລະບ່າວ. ໂອເຄ ໄປ ບາດນີ້ທາງບ່າວຕູນກໍຂໍຕົວລ່ຳລາກ່ອນພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໃຫ້ໂດຍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຝາກພີ່ຝາກນ້ອງຊ່ອຍກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງແຮງໃຈເນາະ ໃນຄລິບຕໍ່ໆໄປເດີພີ່ນ້ອງເດີເນາະ. ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ສະບາຍດີເດີ.